ຂຶ້ນເມືອງນອງ ແລ້ວກະຂຶ້ນຊາຍແດນເນາະ. ໂດຍ. ແລ້ວກະລົງສະຫວັນ ນີ້ພີ່ນ້ອງ ແມ່ນເບິດເລີຍນີ້ພີ່ນ້ອງເນາະ. ໂດຍ. ໄດ້ຈັກຄົນແລ້ວມື້ນີ້? ຫາຄົນດຽວ. ໄດ້ຄົນໜຶ່ງແລ້ວ. ໂດຍ. ສົ່ງພຸ້ນ ບ້ານອາຊີ. ບ້ານອາຊີ. ໂອ້ ຈັກເທົ່າໃດຄ່າຈ້າງເພິ່ນ? 300,000. ໂທ້ ໄດ້ເດ້ຊະມື້ນີ້ເນາະ. ໄດ້ແຕ່ 200,000 ໃສ່ນ້ຳມັນແສນໜຶ່ງ. ໃສ່ນ້ຳມັນ ຫັກຄ່ານ້ຳມັນອັນໜຶ່ງ. ໂດຍ. ໂອ້ ທາງເສັ້ນນີ້ຖືວ່າໂອເຄຢູ່ພີ່ນ້ອງເອີຍເນາະ ຕາມທີ່ວ່າຈັນເຄີຍໄປມາ. ວານນີ້ກໍໄປ ແຕ່ວ່າເງິນໝົດແລ້ວ. ໄປສັກລູກມື້ຄືນນີ້. ເອົ້າ. ລາວຖ່າຍບໍ່ອອກ. ໂອ້ ເປັນນີ້ໄດ້ ໄດ້ວ່າຈະວ່າຊິເຂົ້າໄປເບິ່ງຢູ່ໄດ໋ນີ້ເນາະ. ເອົາໄປສັກແລ້ວ ສັກຄືນນີ້. ສັກຢາ. ໂດຍ ສັກຢາແລ້ວກໍໂຮງໝໍແບບບີບໃສ່ຈັກນ້ຳຫຍັງ ມັນອອກແລ້ວ. ອັນ ໃສ່ເບິ່ງຢູ່ ໃສ່ໝວກໃຫ້ເບິ່ງຢູ່ ເວລາອອກງານນີ້ ຄືຄົນຫວຽດເນາະ. ໂອ້ ນີ້ພີ່ນ້ອງເອີຍ ເອົາ ມາຮອບໜ້າ ຖ້າວ່ານັ້ນ ຄຳວ່າບໍ່ລືມເດີ ຊິຊື້ເສື້ອອັນ ຄ້າຍໆເສື້ອວິນມໍເຕີໄຊມາໃຫ້ເນາະ ມາໃສ່ ໂອ້ ມັນຈຶ່ງເໝາະໄດ້ເດ້ຫັ້ນພີ່ນ້ອງເອີຍ. ພີ່ນ້ອງເອີຍເນາະ ກາຍໄປກາຍມາ ຮ້ອນອົບອ້າວ ດຽວເຂົ້າມາຮົ່ມໄມ້ ເຫັນນ້ອງ ຄືນ້ອງເຈືອງແທ້ເນາະ ພີ່ນ້ອງເອີຍເນາະ. ໂອ້ ພີ່ ເຫັນນ້ອງເພິ່ນບອກມື້ວານນີ້ວ່າ ເພິ່ນອັນວ່າມາເປັນວິນມໍເຕີໄຊວ່າຊັ້ນພີ່ນ້ອງເອີຍ. ມື້ນີ້ຊິມາທັກຖາມເບິ່ງເພິ່ນກ່ອນເນາະ ເພິ່ນໄດ້ລູກຄ້າແດ່ບໍ່ມື້ນີ້ພີ່ນ້ອງເອີຍເນາະ. ເນາະ ໂອ້ ສະບາຍດີນ້ອງ ສະບາຍດີ. ໂຕນີ້ບໍ່ໝຸ່ງເຈົ້າອັນອອກວິນນະ? ໂດຍ. ໂອ້ ເບິ່ງໆໆ ພີ່ນ້ອງເອີຍເນາະ ສຳພາດສອບຖາມເບິ່ງກ່ອນມື້ນີ້ ມີຫຍັງແດ່ອາວຸດ? ບໍ່ມີ. ມີໝວກກັນນັອກ. ໂດຍ. ແລ້ວກະອັນນີ້ ນ້ຳ ນ້ຳດື່ມ. ໂດຍ. ໂຕໃສ່ເສື້ອແຂນຍົງແຂນຍາວບໍ່ໄດ້ມີບໍ່? ອ້າຍ ພີ່ນ້ອງກໍຕາກແດດຕົວະນີ້ພີ່ນ້ອງເນາະ. ອັນນັ້ນເພິ່ນກໍມາລໍຮັບຄົນຄືກັນບໍ່? ບໍ່ ເຂົາຖ້າລົດບໍ່ຈັກ. ໂອ້ ຖ້າລົດຊື່ໆ ອັນນັ້ນເນາະ. ໂອ້ ພີ່ນ້ອງເອີຍ ອັນນີ້ເປັນຄິວລົດເມບໍ່? ໂດຍ. ຄິວລົດຂຶ້ນເມືອງນອງ ແລ້ວກະຂຶ້ນຊາຍແດນເນາະ. ໂດຍ. ແລ້ວກະລົງສະຫວັນ ນີ້ພີ່ນ້ອງ ແມ່ນເບິດເລີຍນີ້ພີ່ນ້ອງເນາະ. ໂດຍ. ໄດ້ຈັກຄົນແລ້ວມື້ນີ້? ຫາຄົນດຽວ. ໄດ້ຄົນໜຶ່ງແລ້ວ. ໂດຍ. ສົ່ງພຸ້ນ ບ້ານອາຊີ. ບ້ານອາຊີ. ໂອ້ ຈັກເທົ່າໃດຄ່າຈ້າງເພິ່ນ? 300,000. ໂທ້ ໄດ້ເດ້ຊະມື້ນີ້ເນາະ. ໄດ້ແຕ່ 200,000 ໃສ່ນ້ຳມັນແສນໜຶ່ງ. ໃສ່ນ້ຳມັນ ຫັກຄ່ານ້ຳມັນອັນໜຶ່ງ. ໂດຍ. ໂອ້ ພີ່ນ້ອງເອີຍ ກໍຖືວ່າງານດີຢູ່ເດ້ເນາະ. ໂດຍ. ແຕ່ວ່າພໍ່ຜູ້ທີ່ເພິ່ນຊື້ລົດໃຫ້ເຈົ້ານະ ເພິ່ນວ່າ ເພິ່ນຂຽນມາຫາບ່າວຈັນມື້ເຊົ້ານີ້ພີ່ນ້ອງເອີຍເນາະ ເພິ່ນວ່າ ໂອ້ຍ ບ່າວຈັນເອີຍ ວ່າຊັ້ນ ບອກອາເຈືອງນີ້ເດີ ວ່າຊັ້ນ ມັນບໍ່ໄດ້ແມ່ນງານດີເດ້ ເພິ່ນວ່າ. ໂດຍ. ງານສ່ຽງເດ້ນັ້ນ ວ່າຊັ້ນ. ໂດຍ. ເນາະ ຢ້ານໂຈນ ເພິ່ນວ່າ. ໂດຍ. ຢ້ານແບບວ່າເພິ່ນຕົວະເຈົ້າໄປສົ່ງໄປຫຍັງ ແລ້ວເພິ່ນປຸ້ນເອົາລົດເອົາລາງຊັ້ນນະ ບໍ່ມີຕິລະເນາະ? ໂດຍ ບໍ່ມີ. ບໍ່ເຄີຍເນາະ ແບບນັ້ນເນາະ. ໂດຍ. ຢ່າງໃດກະແລ້ວແຕ່ພີ່ນ້ອງເອີຍເນາະ ຈົ່ງລະມັດລະວັງຫັ້ນແຫຼະນ້ອງເດີ. ໂດຍ. ເນາະ ພໍ່ເພິ່ນກະເວົ້າກະຄືຄວາມພໍ່ເພິ່ນຢູ່ພີ່ນ້ອງເອີຍ ເພາະວ່າແຖວບ້ານຊຸມເຈົ້ານີ້ມັນຫ່າງໄກຕົວເມືອງ. ໂດຍ. ເນາະ ຫ່າງໄກຕົວເມືອງ ແລ້ວກະເວລາເຮົາອອກໄປບ້ານໄກໆຫັ້ນນະ ຢ້ານວ່າມັນປ່ຽວມັນຫຍັງເນາະ ເວລາຈອດລົດຈອດລາງກະໄປສົ່ງຜູ້ສົ່ງຄົນກະຈອດຢູ່ໝູ່ບ້ານໂລດເນາະ ບໍ່ຕ້ອງ ໂດຍ ຈອດຮິມທົ່ງຮິມທາງເດີ. ໂດຍ. ເນາະ ໂອ້ ມີສຽງເພງຫຍັງອັນນີ້ ຄືສຽງເພງລຳມື້ນີ້? ໂດຍ ຢູ່ມິດຕະພັນ. ຫໍມິດຕະພັນ. ໂດຍ. ເນາະ ຫໍມິດຕະພັນ ອັນນີ້ພີ່ນ້ອງເອີຍ ເພິ່ນມີງານລ້ຽງນະມື້ນີ້ຕາມເບິ່ງເນາະ ເພາະວ່ານີ້ພີ່ນ້ອງເອີຍ ເຫັນບໍ່? ເພິ່ນເປີດເພງສຽງດັງ ໂອ້ ຊິໄດ້ຢູ່ບໍ່ເນາະ ເພງ ມີເພງແທ້ເນາະມື້ນີ້ພີ່ນ້ອງເອີຍເນາະ ເຫັນນ້ອງເຈືອງເພິ່ນຢູ່ນີ້ກໍເລີຍອັນນັ້ນພີ່ນ້ອງເອີຍເນາະ. ໂດຍ. ກໍເລີຍມາເບິ່ງເພິ່ນກ່ອນມື້ນີ້ເນາະ ມາເບິ່ງການເຮັດວຽກຂອງນ້ອງເພິ່ນ. ມີແຕ່ນັ່ງໄປຊີ້ແຫຼະເນາະ. ໂດຍ. ລໍຄູ່ຄົນເພິ່ນມາພຸ້ນແຫຼະບໍ? ໂດຍ. ແລ້ວກໍ ເຮົາເຮັດອີ່ໃດບາດນີ້ ເຮົາເຮັດອີ່ໃດ? ເຮົາຖາມເພິ່ນບໍ່? ບໍ່ ລາວວ່າໄປ ຄົນສົ່ງບໍ່ ລາວວ່າ. ອໍ ມັນຄືກັບຄົນທຳມະດາທົ່ວໄປໂພດ ຂ້ອຍວ່າ. ໂດຍ. ເນາະ ຖ້າວ່າເຈົ້າຊິເຮັດແບບເປັນລົດວິນສົ່ງຄົນ ກໍຕ້ອງມີເສື້ອເນາະ ເສື້ອກັກ ເສື້ອອັນນັ້ນ ພີ່ນ້ອງເອີຍ ມັນຕ້ອງໃຫ້ແບບວ່າເພິ່ນມາເຫັນແລ້ວກໍອັນນັ້ນໂລດນະ. ໂດຍ. ຈັກໂລດນະວ່າເຮົາມາສົ່ງຄົນເນາະ. ໂດຍ. ອັນນີ້ມັນກໍຄືຄ້າຍໆຄົນມານັ່ງດິນນັ່ງຫົວທຳມະດານີ້. ໂດຍ. ປົກກະຕິເຮົາຢູ່ໃນນີ້ສາມຄົນນີ້. ແຕ່ວ່າສອງຄົນຄາວຽກ. ໂອ້ ປົກກະຕິນັ້ນມີສາມຄັນ. ໂດຍ. ໂອ້ ແບ່ງໆກັນໄປເນາະ. ໂດຍ. ນີ້ເດ້ ເພິ່ນໄປທາງໃດຊັ້ນນີ້? ບໍ່ ຊິໄປທາງໃດເນາະ? ລົງວຽງ. ໂອ້ ເພິ່ນຊິໄປວຽງພຸ້ນ ພີ່ນ້ອງເອີຍເນາະ ໄປສົ່ງຄົນໄປວຽງ. ປ້າຍລົດເມ ພີ່ນ້ອງເນາະ ນັ່ງໄຄ ເພາະວ່າມີໝ່ອງຊົນຮົ່ມເນາະ. ໂດຍ. ຂ້ອຍສັງເກດຢູ່ ຂ້ອຍວ່າເຈົ້າມານັ່ງຫຍັງວ່າຊັ້ນຢູ່ນີ້ເນາະ. ໂດຍ. ຫຼາຍຮອບຢູ່ ເຫັນນ້ອງເຈືອງເພິ່ນມັກມານັ່ງ ຄິດວ່າເຈົ້າມານັ່ງຫຼິ້ນຊື່. ບໍ່. ມາເຮັດວຽກເນາະ. ໂດຍ. ໂອ້ ໄດ້ເງິນ ບາງເທື່ອກໍມີ ບາງເທື່ອກໍບໍ່ມີ. ບາງມື້ມາກໍບໍ່ມີຄົນເລີຍກໍມີເນາະ. ໂດຍ. ແຕ່ວ່າມື້ນີ້ໄດ້ແລ້ວອໍເດີໜຶ່ງມື້ນີ້ເນາະ. ໄດ້ແລ້ວ 300,000 ມື້ນີ້ ພີ່ນ້ອງເອີຍເນາະ. ໂອ້ ຖືວ່າງານດີຢູ່ເດ້ນີ້ເນາະ. ໂດຍ. ໂອເຄເລີຍພີ່ນ້ອງ. ໂອ້ ເປັນລົດໝານໄດ້ຊັ້ນຄັນນີ້ເນາະ. ໂດຍ. ເພິ່ນຊິໄປວຽງທາງນີ້ເນາະ. ເນາະ ມີແຕ່ລໍເບິ່ງອັນລູກຄ້າເຈົ້າອີກຈັກໜ້ອຍກ່ອນຊັ້ນເນາະ. ໂດຍ. ເນາະ ປະມານ 3 ໂມງພຸ້ນ ເຂົາ ອັນນີ້ບ່ອນຄິວເດ້ ເຂົາລົງໃນນີ້ແລ້ວກໍ ເຂົາຢາກໄປເມືອງນອງ ເນາະ. ໂດຍ. ສ່ວນຫຼາຍລູກຄ້ານີ້ຢູ່ທາງໃດ? ເມືອງນອງ. ສ່ວນຫຼາຍມີແຕ່ເມືອງນອງພຸ້ນ. ໂດຍ. ໂອ້ ແບບລົດເມືອງນອງມັນບໍ່ມີ ເນາະ ມັນລົດຂາດເນາະ. ໂດຍ. ທາງເມືອງນອງພີ່ນ້ອງເອີຍ ກໍເລີຍອັນມີແຕ່ລູກຄ້າທາງເມືອງນອງແດ່ວ່າຊັ້ນຊະ. ເອີຍ ຫາກັບໄປສົ່ງພຸ້ນບ້ານນາຊີງ ຍາກແທ້ທາງ. ມັນໄປທາງໃດບ້ານນາຊີ? ໄປທາງບ້ານອາລ່ອງ. ທາງບ້ານເມຍເຈົ້າພຸ້ນບໍ່? ບໍ່. ເລີຍບ້ານເມຍເຈົ້າໄປອີກບໍ່? ໂດຍ ໃກ້ຊິຮອດເມືອງນອງ. ອໍ ເລີຍບ້ານນັ້ນ ອັນຫຍັງກໍ ບ້ານປົວໄມ້. ບ້ານນັ້ນ ອັນຫຍັງ ບ້ານໃໝ່ ບ້ານ ແມ່ນ ບ້ານປົວໄມ້. ເລີຍໄປພຸ້ນ ໄປພຸ້ນອີກ. ໂດຍ. ອໍ ໂທ້ ພີ່ນ້ອງ ໄກເຕີບຢູ່ເດ້ຊັ້ນເນາະ. ໂດຍ. ໃຄຢູ່ເສັ້ນທາງເສັ້ນນີ້ມັນດີຢູ່ເນາະ. ເສັ້ນທາງເສັ້ນນີ້ຖືວ່າໂອເຄຢູ່ພີ່ນ້ອງເອີຍເນາະ ຕາມທີ່ວ່າຈັນເຄີຍໄປມາ. ວານນີ້ກໍໄປ ແຕ່ວ່າເງິນໝົດແລ້ວ. ໄປສັກລູກມື້ຄືນນີ້. ເອົ້າ ລາວຖ່າຍບໍ່ອອກ. ໂອ້ ເປັນທີ່ໃດໄດ້ວ່າຊິເຂົ້າໄປເບິ່ງຢູ່ໄດ໋ນີ້ເນາະ. ເຮົາໄປສັກແລ້ວ ສັກຄືນນີ້. ສັກຢາ? ໂດຍ ສັກຢາແລ້ວກໍໂຮງໝໍແບບບີບໃສ່ຈັກນ້ຳຫຍັງ ມັນອອກແລ້ວ. ອັນ ເອົານ້ຳໃສ່ອັນກົ້ນນ້ອງເພິ່ນນະບໍ່? ໂດຍ. ເພິ່ນສວນກົ້ນນັ້ນນະ ພີ່ນ້ອງເອີຍເນາະ ສວນໃຫ້ ອັນ ໃຫ້ຖ່າຍອອກ. ເພາະວ່າເດັກນ້ອຍ ເຮົາຕ້ອງເອົານ້ຳໃຫ້ເພິ່ນກິນຫຼາຍໆເນາະ. ເວລານົມກໍຕ້ອງປ່ຽນສູດເດີບາດນີ້. ໂດຍ. ປ່ຽນ ເຈົ້າເອົານົມອີ່ຫຍັງໃຫ້ເພິ່ນກິນຕອນນີ້? ນົມເກົ່າ. ນົມແບບໃດ? ນົມແລັກໂຕເຈນ? ແມ່ນ ນົມຕົວນັ້ນ. ເບີຫຍັງ? ເບີຫຍັງ? ເບີ 2. ຕ້ອງເອົາເບີ 3 ເດັກໃຫຍ່ເດ້ເນາະ. ເອົາເບີ 3 ຫຼືວ່າປ່ຽນຍີ່ຫໍ້ໄປອີກກໍໄດ້. ໂດຍ. ເພາະວ່າເດັກນ້ອຍມັນກິນແຕ່ຊ້ຳອັນເກົ່າຫຼາຍແລ້ວ ມັນຊິເຮັດໃຫ້ທ້ອງນັ້ນພີ່ນ້ອງ ທ້ອງອືດ ທ້ອງເຟີ້ ແລ້ວກໍມັນຖ່າຍຍາກ. ໂອ້ ເບິດເທົ່າໃດ ເອົາໄປອັນສັກລູກມື້ຄືນ? 700,000. ອ້າໂຕ ລາວສັກແລ້ວກະລາວວ່າລາວເຮັດກາງຄືນ ເຮົາປຸກໃຫ້ໝໍຕື່ນ. ມານອນຢູ່ໂຮງໝໍບໍ່ຄືນນີ້? ບໍ່ ລາວເຮັດແລ້ວກະປະມານ 2 ໂມງເຮົາເມືອ. ເຮົາໄປແຕ່ 11 ໂມງ. ໂອ້ ພີ່ນ້ອງເອີຍເນາະ ເພາະວ່າມື້ວານນີ້ເຫັນນ້ອງເພິ່ນໄຫ້ກອງກົ້ນກົ້ນມັນຢູ່ ເພາະວ່າຖ່າຍບໍ່ອອກເນາະ. ດຽວນີ້ເຊົາແລ້ວບໍ່? ໂດຍ ເຊົາແລ້ວ. ກໍວ່າຄັນມັນເປັນແລ້ວກໍໄປອີກແລ້ວ. ເນາະ ວ່າຊິເຂົ້າໄປຢ້ຽມເບິ່ງນ້ອງມັນຢູ່ ພີ່ນ້ອງເອີຍເນາະ. ເຫັນນ້ອງເພິ່ນຢູ່ນີ້ກໍເລີຍແວະລົງມາຢ້ຽມເບິ່ງເນາະ ເບິ່ງການອັນນ່າເຮັດວຽກຂອງນ້ອງອາເຈືອງ ພີ່ນ້ອງເອີຍ ມື້ນີ້ເນາະ. ລຸ້ນລູກຄ້າເນາະ. ໂດຍ. ກໍໄດ້ລູກຄ້າຜູ້ໜຶ່ງມື້ນີ້. ໂອ້ ຢ້ານເບິດໂຕນີ້ໄປຈັກດອກມື້ນີ້. ໂດຍ. ສ່ວນຫຼາຍເວລາໃດເພິ່ນມາ ລູກຄ້າ? ປະມານ 3 ໂມງ. 3 ໂມງ 4 ໂມງ. ອັນຄືແບບນັ້ນເພິ່ນຊິໄປໃສຊັ້ນນະເນາະ? ເຂົາຖ້າລົດເມໄປວຽງ. ອໍ ເພິ່ນຊິໄປວຽງໄດ້ທາງນີ້ເນາະ. ໂດຍ. ໂອ້ ພີ່ນ້ອງເອີຍ ອັນນີ້ລູກຄ້າ ສົມມຸດວ່າເພິ່ນໃຫ້ລົງໄປສົ່ງເຊໂປນ ເພິ່ນກໍຕ້ອງໄປໄດ້ນີ້ເນາະ. ໂດຍ. ຄັນວ່າສົມມຸດວ່າລູກຄ້າມານີ້ ຊິໄປເຊໂປນນີ້ ເຈົ້າຊິເອີ້ນເພິ່ນເທົ່າໃດ? ປະມານ 3 ແສນ. 3 ແສນ. ໂດຍ. ອໍ ໃສ່ນ້ຳມັນແສນໜຶ່ງແລ້ວເດ້. ແພງແທ້ເນາະ. ໂດຍ. ໂອ້ ເງິນ 3 ແສນລົງຮອດສະຫວັນພຸ້ນເດ້ຫັ້ນນະ. ໂດຍ. ເຈົ້າກະເກັບເພິ່ນແພງຫຼາຍ ເພິ່ນບໍ່ເອົາເດ້ເນາະ. ໂອ້ຍ ເນາະ ປະມານລົງໄປເຊໂປນນີ້ 3 ແສນ ນ້ອງເພິ່ນເກັບເນາະ. ໂດຍ. ຂຶ້ນໄປເມືອງນອງນີ້ກໍ 3 ແສນເນາະ. ຖ້າໄປຊາຍແດນນີ້ເທົ່າໃດ? ປະມານແສນຫ້າ ຊາຍແດນ. ແສນຫ້າເນາະ. ມັນບໍ່ໄກປານໃດ. ກະບາງຄົນເພິ່ນກຳລັງຄ້າງຄາມາເນາະ. ໂດຍ. ກຳລັງຄ້າງຄາມາ ກະເພິ່ນກໍໄປ ພີ່ນ້ອງ ເວລາແບບວ່າມາແລ້ວບໍ່ມີລົດມີລາງຊີ້ເນາະ. ໂດຍ. ມາແຕ່ເຮັດວຽກ ມາແຕ່ວຽງ ມາແລ້ວກະຢາກກັບບ້ານແບບດ່ວນຫັ້ນນະເນາະ. ໂດຍ. ເພິ່ນກະຕ້ອງໃຊ້ ນີ້ໆ ເອົາເສື້ອແບບອ້າຍເພິ່ນນີ້ ມັນຕ້ອງມີເສື້ອແບບນີ້ໃດ໋. ໂດຍ. ເນາະ ເສື້ອວິນ ຕ້ອງເອົາເສື້ອແບບນີ້ ແບບວ່າຂຽນໃສ່ໂລດ. ໂດຍ. ວິນຮັບຈ້າງໂລດ. ໂດຍ. ເວລາຄົນມາແລ້ວຄົນເຫັນໂລດ ເຂົາຈັ່ງ ອັນນີ້ເພິ່ນມາ ເພິ່ນຄິດວ່າມານັ່ງຫຼິ້ນ. ບາງເທື່ອກໍເຮົາຖາມ ເອົ້າ ໄປໃສອະ ແບບນັ້ນແຫຼະ. ຕ້ອງຖາມເນາະ. ໂດຍ. ແມ່ນແຫຼະ ຕ້ອງຖາມຄົນ ເວລາເພິ່ນມາແລ້ວກໍເຫັນເພິ່ນຢືນລໍຖ້າຊີ້ເນາະ ເຮົາກໍຕ້ອງເຂົ້າໄປຖາມວ່າໄປໃສ. ໂດຍ. ເນາະ ສົນໃຈໃຊ້ບໍລິການບໍ່? ໂດຍ. ພີ່ນ້ອງເອີຍ ເນາະ ນັ້ນແຫຼະເນາະ ກະວ່າຊິເຂົ້າໄປຕັກເຕືອນເຈົ້ານີ້ແຫຼະພີ່ນ້ອງ. ພໍດີທາງພໍ່ຄຳສິງເພິ່ນວ່າ ໂອ້ ບອກນ້ອງອາເຈືອງເດີວ່າຊັ້ນ ພີ່ນ້ອງເອີຍເນາະ. ລະມັດລະວັງລາວວ່າເນາະ ເວລາເພິ່ນເອີ້ນໄປສົ່ງຢູ່ປ່າຢູ່ເຂດນອກເຂດຫຍັງ ຢ້ານເພິ່ນວ່າເນາະ ຕ້ອງເບິ່ງຜູ້ເບິ່ງຄົນນຳ. ໂດຍ. ສ່ວນຫຼາຍເປັນຜູ້ຊາຍຫຼືຜູ້ຍິງເອີ້ນໃຊ້ເຈົ້າ? ເທື່ອກັບຜູ້ຍິງ ເທື່ອກັບຜູ້ຊາຍ. ນັ້ນແຫຼະ ແຕ່ວ່າ ພີ່ນ້ອງເອີຍ ບໍ່ຢ້ານດອກ ຢ້ານເຂົາຫຼອກ ບໍ່ຢ້ານ. ແບບເຂົາມີອັນນັ້ນ ມີກະເປົາເຄື່ອງແດ່. ສົງໄສວ່າເຂົາເມືອແຕ່ວຽງແທ້. ໂອ້ ວ່າບາງເທື່ອໂຈນກໍຖືໃສ່ກະເປົາຄືກັນແລ້ວ ມີກັນແລ້ວ. ເຮົາເຄີຍໄປແລ້ວເມືອງນອງ. ບໍ່ຢ້ານປານໃດ ເນາະ ເພາະວ່າເຮົາກະແບບວ່າຄຸ້ນແກ້ວແດ່ເນາະ. ໂດຍ. ກະແນວໃດກະແລ້ວແຕ່ເດີນ້ອງເດີເນາະ ລະມັດລະວັງເດີ. ໂດຍ. ເນາະ ລະມັດລະວັງແຫຼະພີ່ນ້ອງເອີຍເນາະ ມັນກະທຸກສິ່ງທຸກຢ່າງມັນເກີດຂຶ້ນໄດ້ເບິດພີ່ນ້ອງເອີຍເນາະ. ອັນນີ້ປ້າຍອັນນີ້ບໍ່ນີ້? ປ້າຍວັດ. ອັນນີ້ປ້າຍ ອັນນີ້ເພິ່ນແປະປ້າຍບ້ານເນາະ. ພີ່ນ້ອງ ເອົາ ມີແຕ່ໃຫ້ນ້ອງເພິ່ນຢືນອີກໜ້ອຍໜຶ່ງກ່ອນເດີພີ່ນ້ອງເອີຍ. ໂດຍ. ອັນນີ້ໄດ້ໃສ່ແມ່ນຫຍັງອັນນີ້? ອັນນັ້ນບໍ່ຈັກແຫຼະ. ອໍ MCB 02 ອໍ ຕ້ອງປິ່ນມານີ້ເນາະ ເພິ່ນຈະໃຫ້ເຂົ້ານີ້. ໂດຍ. ປິ່ນເພິ່ນໄປທາງອື່ນບໍ່ໄດ້ເດ້ນີ້ເນາະ. ໂດຍ. ເອົາ ນີ້ ລອງເບິ່ງອີກນີ້ພີ່ນ້ອງເນາະ. ປົກກະຕິແຫຼະໝູ່ເຈົ້າ ອັນຄົນໃດ ຄົນໃນບ້ານນີ້ບໍ່? ໂດຍ ບ້ານດຽວກັນ. ນ້ອງສອນ ນ້ອງເພິ່ນບໍ່ສົນໃຈ ມາເຮັດນຳບໍ່ນີ້ເນາະ ຈັ່ງຊິ ລາວບໍ່ ລາວບໍ່ໄດ້ເຄີຍເຮັດຈັກເທື່ອບໍ່ນ້ອງສອນ? ໂດຍ. ອໍ ລາວວ່າຢ້ານ. ນ້ອງເພິ່ນຍັງວ່າຢ້ານເນາະ ຢ້ານຄືພໍ່ເພິ່ນເວົ້ານີ້ບໍ່? ບໍ່ ຢ້ານອັນນັ້ນ ອາຍຫັ້ນເດ້. ອໍ ແບບອາຍ ອາຍ ບໍ່ກ້າຖາມ ບໍ່ກ້າເວົ້າຄົນ. ໂດຍ. ໂອ້ຍເນາະ ອັນນີ້ກໍຖືວ່າຕາມຄວາມຄິດຂອງບ່າວຈັນນະ ພີ່ນ້ອງເອີຍເນາະ ກໍຖືວ່າດີເລີຍແຫຼະເນາະ ທີ່ວ່ານ້ອງເພິ່ນຮູ້ຈັກແບບນຳສົ່ງເນາະ ໂດຍແບບວ່າໃຊ້ລົດຈັກເນາະ ເປັນການຫາເງິນວ່າຊັ້ນຊະ ພີ່ນ້ອງເອີຍ. ທາງບ່າວຈັນຄິດວ່າດີເລີຍແຫຼະເນາະ ແຕ່ວ່າມັນອາດຈະມີຄວາມສ່ຽງຄືພໍ່ເພິ່ນເວົ້ານີ້ແດ່ເນາະ ເພາະວ່າຢ້ານນີ້ແຫຼະ ຢ້ານໂຈນ ຢ້ານເວລາເພິ່ນປຸ້ນລົດເນາະ ເອີ້ນໃຊ້ໄປແລ້ວ ເອົາລົດເອົາລາງນະ ຕົບຕີເອົາເງິນເອົາຫຍັງຫັ້ນນະ ພີ່ນ້ອງເອີຍເນາະ. ກະອັນນີ້ກະຂຶ້ນຢູ່ກັບຄວາມລະມັດລະວັງຂອງເຮົາເນາະ ນ້ອງເນາະ. ຢູ່ໃສກໍມີເບິດເນາະ. ໂດຍ. ຢູ່ຝັ່ງໄທແທ້ໆ ຢູ່ໃນເມືອງແທ້ໆ ກໍຍັງປຸ້ນກັນໄດ້ ພີ່ນ້ອງເອີຍ ບາງຄົນເນາະ. ສະນັ້ນແລ້ວເນາະ ມັນກະມີທຸກທີ່ ວ່າຊັ້ນຊະ ຄວາມສ່ຽງ ມີທຸກອັນວິຊາຊີບ ມີທຸກການງານ ໂດຍ ເນາະ. ງານໃດໆກໍມີຄວາມສ່ຽງເບິດ ພີ່ນ້ອງເອີຍເນາະ. ໂດຍ. ເຮັດງານຫຍັງມັນກໍສ່ຽງເບິດ. ອັນນີ້ກໍທາງບ່າວຈັນຄິດວ່າເປັນງານດີ ແລ້ວກໍເງິນດີອີກເນາະ. ໂດຍ. ນຳໄດ້ສົ່ງຄົນອີກເນາະ. ໂດຍ. ໄດ້ຊ່ອຍຄົນກັບບ້ານ ໄດ້ຊ່ອຍຄົນເມືອຫາຄອບຄົວ. ໂອ້ຍ ຊ່ວງນີ້ຫຼາຍເດ້ນີ້. ໂດຍ. ເພິ່ນມາສົງການເນາະ. ໂດຍ. ແມ່ນບໍ່? ໂດຍ. ສ່ວນຫຼາຍອັນລູກຄ້າມາແຕ່ວຽງ ມາແຕ່ທາງໄກ ມາຢ້ຽມພໍ່ຢ້ຽມແມ່ເດ້. ໂດຍ. ເນາະ. ຕ້ອງຂົນສົ່ງ ພີ່ນ້ອງເອີຍເນາະ. ກິນເຂົ້າແລ້ວ? ໂດຍ ຫາກະເມືອກິນແຫຼະ. ອໍ ເມືອກິນເຂົ້ານີ້ ເມືອກິນຢູ່ເຮືອນບໍ່? ໂດຍ. ເອົ້າ ຢ້ານວ່າຊື້ກິນຢູ່ແຖວນີ້ ບໍ່ໄດ້ຊື້ບໍ່? ບໍ່. ເມືອເນາະ ເມືອກິນຢູ່ເຮືອນ. ໄດ້ເງິນແລ້ວກະ ສົມມຸດໄດ້ 300,000 ແລ້ວກະໃຫ້ເມຍ 200,000 ເຮົາເອົາໄວ້ 100,000 ໃສ່ນ້ຳມັນ. ເນາະ ເບິດເລີຍວານນີ້ເນາະ. ເບິດນຳລູກເດ້ 700,000 ໂອ້ ພີ່ນ້ອງເອີຍ. ໂອ້ ເນາະ ພໍຊິໄດ້ເງິນເລັກໆນ້ອຍໆ ບັດມີເງິນອອກອີກລະເນາະ. ເອົາ ພີ່ນ້ອງເອີຍ ສູ້ໆເດີນ້ອງເດີ. ໂດຍ. ເນາະ ຕັ້ງມົກຕັ້ງໃຈ ແລະ ເອີ້ນລູກຄ້າ ພີ່ນ້ອງເອີຍເນາະ. ດຽວຄ່ຳພຸ້ນແຫຼະເນາະ. ຈັກໂມງເມືອ ຈັກໂມງ? ປະມານ 6 ໂມງຄ່ຳໆ. ອໍ ປະມານ 6 ໂມງແລງ ກະວ່າເບິດເນາະ ເບິດລົດ ເບິດລູກຄ້າເນາະ. ໂດຍ. ກະເພິ່ນກັບວ່າຊັ້ນຊະ ພີ່ນ້ອງເອີຍເນາະ. ກະເອົາ ຈັ່ງໃດກະເປັນກຳລັງໃຈໃຫ້ນ້ອງເຈືອງເດີ ແລ້ວກັນ ພີ່ນ້ອງເອີຍເນາະ. ເອົາ ອ້າຍໄປທາງອື່ນກ່ອນເນາະ ມີສຽງເພງຊ້ຳມື້ນີ້ ພີ່ນ້ອງເອີຍ. ເອົາ ດຽວຊິມາຫຼິ້ນນຳໃໝ່ບັດນີ້ເດີ. ໂດຍ. ເນາະ ໂອເຄ ໂອເຄ ເອົາ ໂຊກໝານ ໂຊກໝານ ພີ່ນ້ອງເອີຍເນາະ. ເນາະ ມາ ໂອ້ ສຽງເພງຊ່ຳໄດ້ບໍ່ເດ້ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກະ ຄຳໄດ້ບໍ່ໄດ້ຈັ່ງໃດກະ ດຽວຊິລົງເຟສໃຫ້ນ້ອງເພິ່ນເບິ່ງແລ້ວກັນ ພີ່ນ້ອງເອີຍເນາະ. ກະນີ້ແຫຼະເນາະ. ເອົາ ນັ່ງຢູ່ຮົ່ມຖ້າເດີ. ມີນ້ຳ ມີອັນໝວກເດີ ພີ່ນ້ອງເອີຍເນາະ. ໃສ່ເບິ່ງຢູ່ ໃສ່ໝວກໃຫ້ເບິ່ງຢູ່. ເວລາອອກງານນີ້ ຄືຄົນຫວຽດເນາະ. ໂອ້ ນີ້ພີ່ນ້ອງເອີຍ. ເອົາ ມາຮອບໜ້າ ຖ້າວ່ານັ້ນ ຄຳວ່າບໍ່ລືມເດີ ຊິຊື້ເສື້ອອັນ ຄ້າຍໆເສື້ອວິນມໍເຕີໄຊມາໃຫ້ເນາະ. ມາໃສ່ ໂອ້ ມັນຈັ່ງເໝາະໄດ້ເດ້ຫັ້ນ ພີ່ນ້ອງເອີຍ. ດຽວຮອບໜ້າຂຶ້ນມາ ດຽວຊິຊື້ເສື້ອວິນມາໃຫ້ເດີ. ໂອເຄ ພີ່ນ້ອງເອີຍເນາະ ໄປເນາະ ຂໍໂຕກ່ອນຄລິບນີ້ເນາະ ພີ່ນ້ອງເອີຍ. ໂອ້ ສຽງເພງຊ່ຳອັນນີ້ ພີ່ນ້ອງເອີຍເນາະ. ກໍຖືວ່າເປັນງານອັນນັ້ນເນາະ ງານເພິ່ນສະເຫຼີມສະຫຼອງເນາະ ພີ່ນ້ອງເອີຍ. ໂອ້ ໂອ້ຍ ຮ້ອນ. ທາງນ້ອງອາເຈືອງ ພີ່ນ້ອງເອີຍເນາະ ເພິ່ນມີອາຊີບນຳສົ່ງວິນມໍເຕີໄຊ ແຕ່ວ່າຍັງຂາດອຸປະກອນຢູ່ຕາມເບິ່ງ ພີ່ນ້ອງເອີຍເນາະ. ເພາະວ່າຍັງກົມກືນກັບຄົນທຳມະດາຢູ່ເນາະ ແບບວ່າບາງຄົນກະມາກະບໍ່ຮູ້ນະ ບໍ່ຮູ້ວ່ານ້ອງເພິ່ນເປັນວິນມໍເຕີໄຊເນາະ. ຕ້ອງຊື້ເສື້ອວິນມາໃຫ້ ພີ່ນ້ອງເອີຍເນາະ. ມີຢູ່ ມີຢູ່ ຢູ່ໃກ້ບ້ານບ່າວຈັນມີຢູ່ ພີ່ນ້ອງເອີຍ ຮ້ານໜຶ່ງເພິ່ນຂາຍ ພວກເສື້ອກັກ ເສື້ອອັນນີ້ນີ້ ເສື້ອແບບຄ້າຍໆເສື້ອວິນນີ້ນະ ພີ່ນ້ອງເອີຍເນາະ. ມີຢູ່ ດຽວຊິຊື້ມາຝາກນ້ອງເພິ່ນເນາະ ເປັນການອັນນ່າ ສະໜັບສະໜູນການເຮັດວຽກ ຖືວ່າງານດີເດ້ພີ່ນ້ອງເອີຍເນາະ. ທາງບ່າວຈັນຄິດວ່າເງິນດີເນາະ ເພາະວ່າເພິ່ນສົ່ງມື້ນີ້ກໍໄດ້ແຫຼະ 300,000 ແລ້ວວ່າພີ່ນ້ອງເອີຍ ສົ່ງຄົນດຽວຂຶ້ນໄປທາງເມືອງນອງເນາະ. ອັນນີ້ກໍມາອີກແລ້ວນີ້ພີ່ນ້ອງເອີຍ ນີ້ ໂອ້ ຂ້າລາວ ເບິ່ງ ນີ້ ສ່ວນຫຼາຍເພິ່ນມາແຕ່ທາງອື່ນທາງໄກເນາະ ແບບນີ້ພີ່ນ້ອງເອີຍ. ຍ່າງມາຊົນໄປໃສນີ້? ໂອ້ ເອົາ ໄປພີ່ນ້ອງເອີຍເນາະ ໃຫ້ນ້ອງເພິ່ນນັ່ງລໍຄອຍລູກຄ້າກ່ອນ ທາງອາເຈືອງ. ໄປ ບາດນີ້ເຮົາພຸ້ນແຫຼະພີ່ນ້ອງເອີຍ ໄປທາງອື່ນຕໍ່ກ່ອນເນາະ ມາພົບພໍ້ນ້ອງເພິ່ນ ລໍລູກຄ້າ. ຖືວ່າໂອເຄເລີຍ ຄວາມຄິດຂອງນ້ອງເຈືອງພີ່ນ້ອງເອີຍເນາະ. ບ່າວຈັນນັບຖືເລີຍວ່າບໍ່ອົດຕາຍແນ່ນອນນ້ອງຜູ້ນີ້ພີ່ນ້ອງເອີຍ. ຖືວ່າມີຄວາມຄິດທີ່ກ້າຄິດ ກ້າເຮັດນະເນາະ. ນ້ອງເພິ່ນບອກຕັ້ງແຕ່ຕອນນັ້ນເດ້ ຕອນຍັງບໍ່ທັນໄດ້ພຸ້ນນະ ຖ້າວ່າໄດ້ລົດຊິເຮັດແນວໃດ ແນວໃດ. ໂອ້ ເພິ່ນວ່າຊິໄປຈອດຮັບຄົນ ຊິແຍກຢູ່ໃດ ນຳສົ່ງຄົນເນາະ. ຕອນແລກກໍຍັງຄິດບໍ່ພໍ້ວ່າສົ່ງຄົນແນວໃດ. ໂອ້ ຄືວິນນີ້ບໍ່ວະ. ກໍຢ່າງໜຶ່ງຄົນບ້ານເຮົາກໍບໍ່ໄດ້ສັນຈອນຫຼາຍນະ. ຄືວ່າແລ້ວ ຢູ່ພີ້ລົດສາຍທາງກໍບໍ່ຫຼາຍເນາະ. ບາງທີຄົນມັນຈະຟ້າວໄປຫັ້ນນະ. ແມ່ນ ມັນຄັກ ລາວວ່າກີ້ນີ້ນະ ສ່ວນຫຼາຍລູກຄ້າຢູ່ເມືອງນອງລາວວ່າ ເພາະວ່າ ເມືອງນອງບໍ່ມີຕິ. ແມ່ນ ລົດເມືອງນອງມັນມີໜ້ອຍພີ່ນ້ອງເອີຍ. ຖ້ຽວໜຶ່ງຕໍ່ມື້ເນາະ. ທີນີ້ຄົນບັດມາຫຼາຍຊ່ວງສົງການນີ້ເດ້ເນາະ ເພິ່ນຊິມາຫຼິ້ນສົງການບ້ານ ມາຫົດນ້ຳພໍ່ນ້ຳແມ່ແຫຼະພີ່ນ້ອງເອີຍເນາະ. ສ່ວນຫຼາຍກໍມາແຕ່ວຽງ ນ້ອງເພິ່ນວ່າເນາະ ເປັນລູກຄ້າຜູ້ຍິງຜູ້ຊາຍວ່າຊັ້ນພີ່ນ້ອງເອີຍເນາະ. ກະເຫັນທາງພໍ່ຄຳສິງເພິ່ນທັກມາທາງຂອງບ່າວຈັນຢູ່ພີ່ນ້ອງເນາະ ເພິ່ນວ່າ ໂອ້ ບ່າວຈັນເອີຍເນາະ ທາງນ້ອງເຈືອງເພິ່ນເຮັດອາຊີບແບບນີ້ນີ້ອັນຕະລາຍວ່າຊັ້ນພີ່ນ້ອງເອີຍເນາະ. ພໍ່ເພິ່ນວ່າ ໂອ້ ບໍ່ໄດ້ດີເດ້ວ່າຊັ້ນເນາະ ບ້ານເຮົາເມືອງເຮົາມັນຍັງປ່ຽວ ເພິ່ນວ່າພີ່ນ້ອງເອີຍເນາະ ຢ້ານໂຈນປຸ້ນຈີ້ວ່າຊັ້ນພີ່ນ້ອງເອີຍເນາະ. ອັນນີ້ມັນກະຄິດໄປອີກມຸມໜຶ່ງກະຊິແມ່ນຄວາມພໍ່ເພິ່ນຢູ່ ເພາະວ່າເຂດນີ້ມັນປ່ຽວເນາະ ກະຈັກຄົນດີຄົນຮ້າຍນະ ຈັກຊິເປັນຈັ່ງໃດ. ເພາະວ່າເປັນຄົນເຂດພື້ນທີ່ເພິ່ນ ເພິ່ນກະບໍ່ໄດ້ເຮັດຫຍັງໃດ. ຖ້າວ່າຄົນມາຈາກເຂດອື່ນບໍ່ ຄືຈັ່ງຊຸມເຮົາຂີ່ລົດຈັກໄປຊີ້ນະ ອັນນີ້ ຢ້ານຢູ່ເນາະ ນີ້ໂດຍ ສ່ຽງ ສ່ຽງຢູ່. ແຕ່ວ່າຖ້າເກີດວ່າເປັນຄົນພື້ນທີ່ເພິ່ນນັ້ນ ເພິ່ນແນມເບິ່ງກັນເພິ່ນກໍຮູ້ແລ້ວນະ. ເປັນພາສາດຽວກັນອີກເນາະ ໂດຍ ກະມັນກະສາມາດຄິດໄດ້ຢູ່ພີ່ນ້ອງເອີຍເນາະ ເປັນເລື່ອງແບບນັ້ນກະຄືເວົ້າຫັ້ນແຫຼະ ທຸກໆການງານ ທຸກໆອາຊີບມີຄວາມສ່ຽງເບິດເນາະ. ກະຢູ່ໃນສະຕິຫັ້ນແຫຼະພີ່ນ້ອງເອີຍ ຢູ່ໃນຄວາມລະມັດລະວັງເນາະ. ກະບໍ່ປະໝາດວ່າຊັ້ນຊະ ນ້ອງເຈືອງກະເນາະ ກະເຮົາກ້າເຮັດກ້າສ່ຽງກ້າໄດ້ຫັ້ນແຫຼະພີ່ນ້ອງເອີຍເນາະ. ຖືວ່ານ້ອງເພິ່ນຖືວ່າມີຄວາມກ້າທີ່ວ່າຢາກເຮັດ ນ້ອງສອນກໍຢາກມາຢູ່ວ່າຊັ້ນ ແຕ່ວ່າອາຍເນາະ ບໍ່ກ້າລົມ ບໍ່ກ້າເວົ້າ. ໂອ້ຍ ຕາຍ ຍ້ອນອາຍແລ້ວນ້ອງສອນນີ້ພີ່ນ້ອງເອີຍເນາະ ລູກເມຍກໍບໍ່ໄດ້ຍ້ອນອາຍແຫຼະພີ່ນ້ອງເອີຍ. ຖືວ່ານ້ອງ ອາຊີບນີ້ທາງນີ້ໄປເຮັດກ່ອນໄດ້ກ່ອນເດ້. ຫາເງິນງ່າຍຢູ່ທາງນີ້ນະ ແຕ່ວ່າບາງອັນ ຄຳເຮົາຮູ້ຈັກຫານະເນາະ ມີຫຼາຍທາງພີ່ນ້ອງເອີຍ. ຂາຍກົງຂາຍກ້ວຍ ກໍຖ້າເຮົາໄປຮັບເອົາໃນ ແບບວ່າຮັບຊື້ຈາກໝູ່ບ້ານນະເນາະ ມາຕຸນໄວ້ ເຮົາຮູ້ບົງແດງຄົນມາເອົານະ ກໍໄດ້ຄືກັນເນາະ. ຄືນ້ອງສອນຢູ່ຮິມທາງແບບນີ້ ເຮົາຕຸນກ້ວຍ ຊື້ກ້ວຍມາຕຸນໄວ້ ແລ້ວເອົາລົດເພິ່ນມາເອົາຊີ້ນະ ກິນກຳໄລເຄືອລະ 5,000 4,000 5,000 ກໍເອົາເນາະ. ມືຫາມນ້ຳກ່ອນບໍ່? ເນາະ ແນວນັ້ນແຫຼະ ເນາະ ປຽກໄວ້ເລີຍນີ້. ຈັກໜ້ອຍຈັ່ງອອກມາໃໝ່ພີ່ນ້ອງເອີຍ ສົ່ງກະເບິດເລີຍ ສົ່ງ ເອົາໄປກ່ອນລູກ ສົ່ງກະ ສົ່ງເສື້ອກະເບິດເລີຍ ເນົ່າອູ້ຢູ່ພີ່ນ້ອງເອີຍເນາະ. ມີແຕ່ມື້ອື່ນເດີພີ່ນ້ອງ ຊິພາກັນກັບບ້ານເນາະ. ທາງເຄີຍຫຼ້າເພິ່ນກໍຊິເມືອຢູ່ບໍ່? ໂດຍ ເມືອຫາດົມກົ້ນຈັກກະດຸຍກ່ອນເນາະ. ໂດຍ ແຮງລູກກ່ອນ. ໂອ້ 2 ອາທິດເດ້ນີ້ເນາະ. ເຂົາບຸນເພິ່ນນັ້ນ ພີ່ນ້ອງເອີຍເນາະ ຫາກະມາ ເອົາບຸນບ້ານປ່າກັບບ່າວ ຊຽງບໍ່? ຊຽງເພິ່ນຫາກະຂຶ້ນມາມື້ນີ້ເນາະ ທາງພວກເຮົາຊິເມືອມື້ອື່ນ. ໂອ້ ມື້ແລງຊິຫາແນວກິນສູ່ໝູ່ບໍ່ຊັ້ນ ພີ່ນ້ອງເອີຍເນາະ. ພໍດີທາງພໍ່ຄຳສິງເພິ່ນວ່າຢາກໃຫ້ລ້ຽງທີມງານຢູ່ເຮືອນບ່າວຊຽງວ່າຊັ້ນ ພີ່ນ້ອງເອີຍເນາະ. ຊິເອົາຫຍັງເດ້ບາດນີ້ເນາະ ທາງພໍ່ເພິ່ນວ່າຢາກໃຫ້ ໂອ້ຍ ບ່າວຍາວເພິ່ນເມືອແລ້ວເນາະ. ຜູ້ຊິກິນແຊບແດ່ເນາະ. ໂດຍ ມັນບໍ່ຄົບກັນຄືເກົ່າແລ້ວນີ້ ເຮັດໃດກໍພີ່ນ້ອງເອີຍ. ຮອບໜ້າບໍ່? ເອົາໄວ້ຮອບໝູ່ຄູ່ມາຫຼາຍຄົນບໍ່ເນາະ. ຮອບໜ້າບ່າວຍາວກໍຊິຂຶ້ນມາຢູ່ໄດ໋ນີ້. ເອົາເປັນຊັ້ນກໍເອົາໄວ້ຮອບໜ້າເນາະ. ຮອບໜ້າພວກເຮົາຂຶ້ນມາປຸບກິນເລີຍນະ. ຂຶ້ນມາແລ້ວແບບວ່າເອົາໃຫ້ໝູ່ ບ່າວຊຽງກັບບ່າວອັນນັ້ນກໍລົງເມືອບັດນີ້ນະ. ໝູ່ຄູ່ເພິ່ນນະເນາະ ໃຫ້ມັນຄົບກັນ ເພາະວ່າມື້ນີ້ນັ້ນຊິບໍ່ມີໃຜນີ້ພີ່ນ້ອງເອີຍ. ບ່າວຍາວ ບ່າວໄລເມືອແຫຼະເນາະ. ແຊບຊ້ຳ. ກັບຈົງອາຈານກະຈັກອອດແອດຢູ່ນັ້ນກໍໄດ້ພີ່ນ້ອງເອີຍເນາະ. ເອົາ ໂອເຄພີ່ນ້ອງເອີຍເນາະ ຕາມນັ້ນ. ທ່ຽວມາແຕ່ເຮືອນພີ່ນ້ອງ ຂ້າມີເຮືອນນີ້ ແຕ່ກ່ອນນີ້ທຳໄດ້ອອກໄປ ແລະກາງຄືນພຸ້ນແຫຼະຊິໄດ້ມາ. ຂ້າເພິ່ນໄດ້ເຮືອນໃໝ່ນີ້ ທ່ຽວມາເຮືອນນີ້ທາງຈະເປັນຮ່ອມເນາະ. ຕະກີ້ມີແຕ່ຫຍ້າເດ້. ຫຍ້າລະຈະຕາຍເບິດ ຫຍ້າລະຈົນກ້ຽງພີ່ນ້ອງເອີຍ. ກັບມັນຮ້ອນ ໄປທາງອື່ນກໍ ເຫັນນະ ເຮົາຈັກຊິໄປເຮັດຢູ່ໃສພີ່ນ້ອງເອີຍເນາະ. ຫົວມຸດເລີຍ. ເບຍເນາະ ຮົ່ມ ຂາມກິນເລີຍດອກບໍ່ຈັກ. ໂທ້ເນາະ ນີ້ມີແຕ່ທາງແຖວນີ້ວ່າງໆ ປູກຜັກກິນ. ຮະ ແມ່ນທີ່ລາວເບິດນັ້ນ. ຖາມເອື້ອຍເພິ່ນຢູ່ມື້ນັ້ນ ລາວວ່າປູກໄດ້ເນາະ ກໍວ່າດຸພີ່ນ້ອງເອີຍເນາະ ປູກຜັກຄືເຮືອນບ່າວຊຽງເພິ່ນ. ໄປເນາະ ເຈີກັນໃໝ່ຄລິບໜ້າພີ່ນ້ອງ. ໂອ້ ປອມຄໍແດງເນາະ. ໂອ້ ນີ້ ຢ່າໃຫ້ລຸງເຮີມເຫັນເດ້. ອື່ນມາເອືອກໄດ້ຕິ. ວ້າຍ ອື່ນມາເອືອກຕິ.